ພານີ້. ເອົາ ຂໍເຊີນເດີ ຂໍເຊີນພັນລະຍາຂອງທ່ານວົງຈັກ ຈັນທະລາ. ໂອ້ ເວົ້າຜິດ ເພິ່ນວ່າຈັນດາລາເດີ ມັນບໍ່ແມ່ນຈັນທາລາ. ຈັນດາລາ ທ່ານວົງຈັກ ຈັນດາລາ ຂໍເຊີນພັນລະຍາຂອງເພິ່ນມາປາກົດກາຍກາງເວທີດຽວນີ້ ພີ່ນ້ອງເອີຍ. ເຊີນເດີ ພ້ອມດ້ວຍຄະນະກຳມະການວັດທຸກຄົນລະ ພີ່ນ້ອງເອີຍ. ລະພີ່ນ້ອງຄົນໃດນະ ຄົນໃດບໍ່ອອກມາຟ້ອນນະ ຜູ້ນັ້ນຂີ້ຮ້າຍເດີ. ຜູ້ໃດຮູ້ສຶກວ່າໜ້າຕາດີອອກມາຟ້ອນ ພີ່ນ້ອງ. ເຊີນ ເຊີນ. ເພິ່ນວ່າຂໍມາຈັງຫວະລຳວົງວ່າຊັ້ນ ເພິ່ນວ່ານະ. ອັນນີ້ລະຮີດຄອງປະເພນີ ເພິ່ນວ່າ ຮີດບໍ່ໃຫ້ໝອງຄອງບໍ່ໃຫ້ເສົ້າ ເພິ່ນວ່າ ຮີດເກົ່າຄອງເດີມ. ຂໍເຊີນທຸກທ່ານພີ່ນ້ອງມາຮ່ວມມ່ວນຊື່ນບຸນບ້ານເຮົາ ປີໜຶ່ງມີເທື່ອໜຶ່ງ ມ່ວນໃຫ້ເຕັມທີ່ ກິນໃຫ້ເຕັມທີ່. ຄັນເມົາເຫຼົ້າເດີ ຄັນເມົາເຫຼົ້າກໍໃຫ້ແມ່ເດັກນ້ອຍຂັບເມືອເດີ ມື້ແລງເດີ ບໍ່ຂັບເອງໄດ໋. ຖ້າວ່າແມ່ເດັກນ້ອຍຂັບ ກໍພໍ່ເດັກນ້ອຍຂັບເມືອເອງເດີ. ຂໍເຊີນພີ່ນ້ອງ ຂໍເຊີນມ່ວນກັບລຳວົງຮອບນີ້ຂອງທ່ານວົງຈັກ ຈັນດາລາ ພີ່ນ້ອງ. ພ້ອມດ້ວຍຄະນະກຳມະການວັດລາວໄຊຍະພູມອາຮາມ. ເຊີນ ເຊີນພີ່ນ້ອງ ເຊີນ ເຊີນ.